ຄະນະກຳມະການຄຸ້ມຄອງສິນເຊື່ອ ແລະ ແກ້ໄຂໜີ້ສິນທະນາຄານນະໂຍບາຍຂັ້ນເມືອງຊະນະສົມບູນ ສະຫຼຸບວຽກງານສິນເຊື່ອປະຈຳປີ 2025 ແລະ ວາງທິດທາງແຜນການປີ 2026. ວັນທີ 31 ຕຸລາ 2025 ນີ້, ຄະນະກຳມະການຄຸ້ມຄອງສິນເຊື່ອ ແລະ ແກ້ໄຂໜີ້ສິນທະນາຄານນະໂຍບາຍຂັ້ນເມືອງຊະນະສົມບູນ ໄດ້ເປີດກອງປະຊຸມສະຫຼຸບວຽກງານສິນເຊື່ອປະຈຳປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມຈັດຂຶ້ນຢູ່ທີ່ຫ້ອງປະຊຸມຊັ້ນ 2 ຂອງຫ້ອງວ່າການເມືອງ ໂດຍການເປັນປະທານຂອງທ່ານ ອຳໄຊ ພອນມະນີ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດຂັ້ນເມືອງ. ເຂົ້າຮ່ວມມີທ່ານ ໂພໄຊ ມະຫາລາດ ຫົວໜ້າພະແນກຄຸ້ມຄອງສະຖາບັນການເງິນ ທະນາຄານແຫ່ງ ສປປ ລາວ ພາກໃຕ້, ທ່ານ ວໍ ສຸວັນ ເດດວົງສາ ຮອງຫົວໜ້າທະນາຄານນະໂຍບາຍສາຂາແຂວງຈຳປາສັກ ພ້ອມດ້ວຍຄະນະກຳມະການທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານສິນເຊື່ອປະຈຳປີ 2025 ແລະ ທິດທາງແຜນການປີ 2026 ເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າຕາມແນວທາງນະໂຍບາຍຂອງພັກລັດວາງອອກ, ປະກອບສ່ວນແກ້ໄຂຄວາມທຸກຍາກດ້ວຍຮູບການສະໜອງສິນເຊື່ອດອກເບ້ຍຕ່ຳ ຢູ່ໃນເມືອງເປົ້າໝາຍ, ບ້ານສາມສ້າງ, ຈຸດສຸມພັດທະນາຂອງສູນກາງທ້ອງຖິ່ນ ແລະ ບ້ານເປົ້າໝາຍທີ່ລັດຖະບານໄດ້ກຳນົດໄວ້ໃຫ້ປາກົດຜົນເປັນຈິງ. ເມືອງຊະນະສົມບູນ ມີບ້ານທີ່ເຂົ້າເຖິງແຫຼ່ງທຶນສິນເຊື່ອຂອງທະນາຄານນະໂຍບາຍສາຂາແຂວງຈຳປາສັກທັງໝົດ 14 ບ້ານ, ເທົ່າກັບ 29% ຂອງບ້ານທັງໝົດ 47 ບ້ານ, ຈັດຕັ້ງກຸ່ມກູ້ຢືມ 147 ກຸ່ມ, ຮັບສິນເຊື່ອ 761 ຄອບຄົວ, ເທົ່າກັບ 5.6% ຂອງຄອບຄົວທັງໝົດ 13,530 ຄອບຄົວ, ເປັນບ້ານສາມສ້າງ 3 ບ້ານ, ໃນນັ້ນເປັນບ້ານກຳນົດໃໝ່ມີ 11 ບ້ານ, ເທົ່າກັບ 23.4% ຂອງບ້ານກຳນົດໃໝ່ທັງໝົດ 47 ບ້ານ. ຍອດສິນເຊື່ອຍົກມາໃນທ້າຍປີ 2024 ມີ 11 ຕື້ກວ່າກີບ, ປ່ອຍສິນເຊື່ອ 9 ເດືອນປີ 2025 ມີ 1 ຕື້ກວ່າກີບ, ເກັບຄືນໄດ້ໃນ 9 ເດືອນປີ 2025 ມີ 3 ຕື້ກວ່າກີບ, ຍອດສິນເຊື່ອທ້າຍເດືອນ 9 ປີ 2025 ມີ 15 ຕື້ກວ່າກີບ. ໃນນັ້ນຍອດສິນເຊື່ອໄລຍະສັ້ນ 100 ລ້ານກວ່າກີບ. ຕໍ່ຈາກນັ້ນ, ກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກງານສິນເຊື່ອປະຈຳປີ 2025 ແລະ ທິດທາງແຜນການປີ 2026 ໃຫ້ມີເນື້ອໃນຄົບຖ້ວນອີກດ້ວຍ.